ທຳງານຢູ່ທີ່ປະເທດໄທກະໄດ້ຫຼາຍສິ່ງຫຼາຍຢ່າງພີ່ນ້ອງ, ທີ່ສຳຄັນກໍຄືປະສົບການ ແລະກະຮຽນຮູ້ການໃຊ້ຊີວິດໃນເມືອງໃຫຍ່ ຜູ້ຄົນມາກມາຍເນາະ. ສະບາຍດີ ສະຫວັດດີຄັບຜົມ, ມື້ນີ້ກະທຳງານຄືເກົ່າເນາະ, ຊີວິດໃນເມືອງໃຫຍ່ປະເທດໄທກະໃກ້ຊິສິ້ນເດືອນແລ້ວພີ່ນ້ອງເນາະ, ຫຼາຍໆຄົນກະລໍຄອຍວັນທີ່ສິ້ນເດືອນພີ່ນ້ອງ. ມື້ນີ້ເຮົາກະໄດ້ຕຽມຂອງນີ້ເພື່ອທີ່ຈະຂາຍວັນນີ້ເນາະ. ມື້ນີ້ກະວັນເສົາກະຊິຂາຍດີເດ້ພີ່ນ້ອງ, ຕ້ອງຕຽມຂອງເພີ່ມໄປຊີ້ຫັ້ນນະ ເພາະວ່າລູກຄ້າກະຄ່ອນຂ້າງທີ່ຈະຫຼາຍ. ສູ້ກັນໄປຫາກັນໄປພີ່ນ້ອງ, ກາບໃດທີ່ເຮົາຍັງມີລົມຫາຍໃຈ ຍັງມີເຫື່ອມີແຮງເນາະ. ມື້ນີ້ເຮົາກະຊິມາເລົ່າປະສົບການການໃຊ້ຊີວິດຢູ່ເມືອງໄທ ແລະກະມາທຳງານຢູ່ທີ່ປະເທດໄທ ແລະກະໜຶ່ງວັນຂອງການທຳງານຂອງເຮົາທີ່ມາທຳງານຢູ່ທີ່ປະເທດໄທເນາະ. ມາທຳງານຢູ່ທີ່ປະເທດໄທກະໄດ້ຫຼາຍໆສິ່ງຫຼາຍຢ່າງພີ່ນ້ອງເນາະ, ໄດ້ຮຽນຮູ້ ໄດ້ແບບວ່າ ໄດ້ປະສົບການການທຳງານແບບຊີ້ນະ, ທີ່ສຳຄັນກໍຄືແບບໄດ້ແບບວ່າການຮຽນຮູ້ການໃຊ້ຊີວິດຢູ່ໃນເມືອງໃຫຍ່ ຜູ້ຄົນມາກມາຍ. ເຮົາກະເຄີຍທຳງານຫຼາຍບ່ອນແຫຼະພີ່ນ້ອງເນາະ, ກະໄດ້ຮຽນຮູ້ຜູ້ຄົນມາກມາຍວ່າ ການທີ່ເຮົາມາຫາເງິນໃຊ້ຊີວິດຢູ່ກັບຄົນອື່ນ ຫຼືວ່າໝູ່ຮ່ວມງານ ຫຼືວ່າຄົນອື່ນແບບຊີ້ນະ ໂດຍທີ່ບໍ່ແມ່ນຄອບຄົວເຮົາແບບຊີ້ນະ, ກະເຮັດໃຫ້ເຮົາແບບວ່າໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງເດ້ພີ່ນ້ອງເນາະ. ນິໄສໃຈຄໍຄົນ ຫາເງິນມັນເປັນຈັ່ງໃດ ໂນ່ນນີ້ນັ້ນ. ເຮົາຢາກບອກວ່າການທີ່ເຮົາມາທຳງານຢູ່ທີ່ປະເທດໄທນີ້ ເຮົາຄິດຖືກແລ້ວພີ່ນ້ອງເນາະ. ເຮົາອອກມາຈາກບ້ານນີ້ ເຮົາແບບວ່າ ເຮົາບໍ່ຮູ້ດອກວ່າເຮົາຊິເຈີຫຍັງເນາະ, ແຕ່ພໍເຮົາໄດ້ມາຢູ່ ເຮົາກະ ມັນກະບໍ່ໄດ້ຍາກຫຍັງພີ່ນ້ອງ. ການທີ່ມາໃຊ້ຊີວິດນຳຄົນອື່ນ ຫຼືວ່າມາຫາງານທຳ ມາຫາເງິນຫາທອງແບບຊີ້ນະ, ມັນກະເຮັດໃຫ້ເຮົາຮຽນຮູ້ໄດ້ປະສົບການຫຼາຍຢ່າງພີ່ນ້ອງເນາະ, ການມາຫາເງິນແບບຊີ້ນະພີ່ນ້ອງເນາະ. ສຳລັບຄົນລາວທີ່ບໍ່ເຄີຍມາທຳງານຢູ່ທີ່ປະເທດໄທ ກະຢາກໃຫ້ມາລອງເບິ່ງເນາະ. ເຮົາຊິໄດ້ຮຽນຮູ້ການໃຊ້ຊີວິດ, ເຮົາຊິໄດ້ຮຽນຮູ້ວ່າການຫາເງິນນີ້ມັນເປັນຈັ່ງໃດແບບຊີ້ນະ, ແລະກະການທີ່ເຮົາອອກມາຫາເງິນໂຕຄົນດຽວແບບຊີ້ມັນເປັນຈັ່ງໃດ. ເພາະວ່າເຮົາມາປະເທດໄທກະ ເຮົາມາໂຕຄົນດຽວຕັ້ງແຕ່ອາຍຸ 17 18 ວ່າໄດ້ພີ່ນ້ອງ, ຖ້າເກີດວ່າຈຳບໍ່ຜິດຫັ້ນນະ ປະມານນັ້ນແຫຼະພີ່ນ້ອງ. ກໍຖືວ່າມາຫາເງິນຢູ່ທີ່ປະເທດໄທກະອາຍຸຕັ້ງແຕ່ນ້ອຍແຫຼະພີ່ນ້ອງ, ມາແບບວ່າມາໃຊ້ຊີວິດ ມາຫາເງິນ ມາແບບຮຽນຮູ້ການໃຊ້ຊີວິດນະພີ່ນ້ອງ, ກໍເຮັດໃຫ້ເຮົາແບບຮຽນຮູ້ຫຼາຍສິ່ງຫຼາຍຢ່າງ ແລ້ວກໍເຮັດໃຫ້ເຮົາແຂງແກ່ງຂຶ້ນ. ການທີ່ເຮົາແບບວ່າຈາກບ້ານຈາກຄອບຄົວມາຫາເງິນຫາຫຍັງເນາະ, ຈາກພໍ່ຈາກແມ່ມາແບບຊີ້ນະ, ກະເກັບກ່ຽວປະສົບການພີ່ນ້ອງເນາະ. ຄວາມອົດທົນກະເປັນສິ່ງສຳຄັນເດີ. ຖ້າຜູ້ໃດແບບວ່າມາທຳງານຢູ່ໃນເມືອງໃຫຍ່ປະເທດໄທຊີ້ນະ, ເຮົາເຊື່ອວ່າການມີຄວາມອົດທົນເນາະ, ເຮົາເຊື່ອວ່າເຮັດງານຢູ່ໃສກໍແລ້ວແຕ່ເນາະ, ຖ້າເຮົາມີຄວາມອົດທົນນີ້ ເຮົາກໍຊິກ້າວຜ່ານທຸກສິ່ງທຸກຢ່າງໄປໄດ້ ແລະກະການໃຈເຢັນພ້ອມພີ່ນ້ອງເນາະ. ແນ່ນອນແຫຼະ ການທຳງານພີ່ນ້ອງເນາະ, ເຮົາກະເຄີຍເຈີຫຼາຍສິ່ງຫຼາຍບ່ອນແຫຼະ, ໝູ່ຄູ່ຮ່ວມງານ ເພື່ອນຮ່ວມງານແບບຊີ້ນະ, ບາງບ່ອນກະດີ ບາງບ່ອນກະບໍ່ດີ ເຈືອປົນກັນໄປພີ່ນ້ອງເນາະ. ເພາະສະນັ້ນແຫຼະ ເຮົາເອົາຄວາມອົດທົນມາຫຼາຍໆ ເອົາຄວາມໃຈເຢັນມາຫຼາຍໆເນາະ. ຮ້ອຍພໍ່ພັນແມ່ມາເຈີກັນນີ້ພີ່ນ້ອງເອີຍ, ຢາກບອກວ່າມັນວຸ່ນວາຍເນາະ ການມາຫາເງິນແບບຊີ້ນະ, ເພາະວ່າຄົນເຮົາແຕ່ລະຄົນນີ້ມັນບໍ່ຄືກັນໃດ໋. ບາງຄົນມາຫາເງິນກໍຕັ້ງໃຈຫາເງິນຫາທອງ ທຳໜ້າທີ່ໃຫ້ດີທີ່ສຸດເນາະ, ຕັ້ງໃຈທຳງານແບບຊີ້ນະ, ບໍ່ວຸ່ນວາຍກັບຜູ້ໃດ. ແຕ່ບາງຄົນມັນບໍ່ເປັນແບບຊັ້ນພີ່ນ້ອງ, ບາງຄົນນີ້ແບບວ່າ ເຂົາເອີ້ນວ່າຈັ່ງໃດ ແບບມາຫາເງິນກະແບບມັກເວົ້າໃສ່ຄົນອື່ນໂນ່ນນີ້ນັ້ນແບບຊີ້ນະ, ໝູ່ຮ່ວມງານ ເພື່ອນຮ່ວມງານແບບຊີ້ນະພີ່ນ້ອງ. ດີແນ່ແຕ່ບ່ອນທີ່ເຮົາທຳງານປັດຈຸບັນນີ້ ຄົນງານແຄ່ສາມຄົນພີ່ນ້ອງເນາະ, ແລ້ວກະອີກສາມສີ່ຄົນກະເປັນເຈົ້ານາຍເນາະ ທີ່ແບບວ່າທຳງານກັບເຈົ້ານາຍຫັ້ນແຫຼະ, ບໍ່ໄດ້ແບບວ່າທຳງານແບບວ່າເພື່ອນຮ່ວມງານຫຼາຍຄົນເນາະພີ່ນ້ອງເນາະ. ເພື່ອນຮ່ວມງານກະມີແຄ່ສອງຄົນ ລວມກັບເຮົາກະສາມຄົນແບບຊີ້ນະ, ກະເລີຍເຮັດໃຫ້ບັນຫາມັນກະບໍ່ຄ່ອຍຫຼາຍພີ່ນ້ອງເນາະ. ເຮົາເຊື່ອວ່າເວລາເຮົາໄປທຳງານແບບວ່າບ່ອນທີ່ຄົນຫຼາຍໆນີ້ ບັນຫາມັນຫຼາຍໆພີ່ນ້ອງ, ເພາະວ່າເຮົາກະເຄີຍໄດ້ຍິນຈາກເພື່ອນຈາກຄົນອື່ນທີ່ເຂົາເລົ່າໃຫ້ຟັງຫັ້ນນະ, ຄົນນີ້ກໍເວົ້າຈັ່ງຊີ້ ຄົນນີ້ກໍເວົ້າຈັ່ງຊີ້. ເຮົາເຖິງບອກວ່າເວລາມາທຳງານຢູ່ປະເທດໄທ ຫຼືວ່າໃນເມືອງໃຫຍ່ ຫຼືວ່າຢູ່ໃສກໍແລ້ວແຕ່ທີ່ຜູ້ຄົນມັນຫຼາຍແບບຊີ້ ມັນແບບວ່າແນ່ນອນແຫຼະ ມັນຫຼາຍເລື່ອງຫຼາຍລາວພີ່ນ້ອງເນາະ. ບາງຄົນກໍຄືຢ່າງເຮົາເວົ້າແຫຼະວ່າ ບາງຄົນເຂົາກໍບໍ່ໄດ້ຄິດຄືກັນກັບເຮົາແບບຊີ້ນະ. ຄືເຮົານີ້ ເຮົາຄິດວ່າ ເຮົາມາຫາເງິນເນາະ, ເຮົາຕັ້ງໃຈທຳເງິນ ຕັ້ງໃຈຫາເງິນ ແລ້ວກະທຳໜ້າທີ່ໂຕເອງໃຫ້ດີແບບຊີ້ນະ, ເຮົາບໍ່ໄດ້ມາຫາຢ່າງອື່ນເນາະ. ແຕ່ວ່າບາງຄົນເຂົາກໍບໍ່ໄດ້ເປັນແບບນັ້ນເດ້ພີ່ນ້ອງເນາະ. ບາງທີກໍອິດສາກັນເດ້ພີ່ນ້ອງເນາະ, ເຫັນເຮົາໄດ້ດີ ເຫັນເຮົາເກັ່ງກວ່າກໍອິດສາກັນໄດ໋. ອັນນີ້ຄືແບບວ່າ ເອົາຈິງໆ ເຮົາບໍ່ຮູ້ວ່າຄົນອື່ນເປັນບໍ່ແບບຊີ້ນະ, ແຕ່ວ່າຄົນລາວເຮົາສ່ວນຫຼາຍຢາກເປັນໄດ໋ພີ່ນ້ອງ. ການທີ່ມາຫາເງິນຢູ່ໃນເມືອງໄທຊີ້ ມີໜ້ອຍທີ່ບໍ່ເປັນ, ແຕ່ວ່າຖາມວ່າມີບໍ່? ບໍ່ເປັນ ມີພີ່ນ້ອງເນາະ. ແນ່ນອນແຫຼະ ຫຼຽນມັນກະມີສອງດ້ານພີ່ນ້ອງເນາະ, ເຮົາຕ້ອງເຂົ້າໃຈກ່ອນວ່າຫຼຽນມັນມີສອງດ້ານສະເໝີແບບຊີ້ນະ, ມັນກະມີຄົນດີແລ້ວກະຄົນບໍ່ດີເນາະ. ແຕ່ສຳລັບເຮົາ ເຮົາຄິດວ່າການທີ່ເຮົາມາຫາເງິນນະ ເຮົາແບບຕັ້ງໃຈຫາເງິນດີກວ່າເນາະ, ເຮົາບໍ່ຕ້ອງໄປວຸ່ນວາຍກັບຄົນອື່ນ, ບໍ່ຕ້ອງໄປຢາກຮູ້ຢາກເຫັນອີ່ຫຍັງມາກມາຍແບບຊີ້ນະ. ເຮົາວ່າເຮົາຕັ້ງໃຈຫາເງິນຫາຫຍັງ ມັນເປັນສິ່ງທີ່ດີ, ເພາະວ່າໃນຍຸກສະໄໝນີ້ເນາະ ເງິນເປັນສິ່ງສຳຄັນແບບຊີ້ນະ. ເຮົາຄົນໜຶ່ງໃດ ເຮົາຊິບໍ່ຄ່ອຍຢາກຫຍຸ້ງວຸ່ນວາຍກັບເລື່ອງຂອງຄົນອື່ນແບບຊີ້ນະ, ເພາະວ່າເລື່ອງຂອງຕົວເອງນີ້ກໍວຸ່ນວາຍພໍແລ້ວ, ຄິດແບບຄິດຫຼາຍພໍແລ້ວແຫຼະນະ ແບບຊີ້ນະ. ຊິຫາເງິນຈັ່ງໃດ ຊິແບບ ສົ່ງໃຫ້ຄອບຄົວ ຊິລ້ຽງລູກລ້ຽງເມຍ ສົ່ງໃຫ້ພໍ່ແມ່ແບບແຕ່ລະເດືອນໄດ້ແບບຊີ້ນະ. ຄືເຮົາຄົນໜຶ່ງ ອັນນີ້ເຮົາບໍ່ໄດ້ແບບວ່າເອົາເວົ້າຄວາມດີເຂົ້າຕົວເອງດອກ ເຮົາຄົນໜຶ່ງເຮົາບໍ່ຄ່ອຍຢາກວຸ່ນວາຍກັບເລື່ອງຊາວບ້ານປານໃດເລີຍພີ່ນ້ອງ ເລື່ອງຂອງຄົນອື່ນ. ການທຳງານຄືກັນເນາະ ເຮົາບໍ່ຄ່ອຍແບບວຸ່ນວາຍກັບແບບຄົນອື່ນແບບຊີ້ນະ ເຮົາທຳໜ້າທີ່ເຮົາໃຫ້ດີທີ່ສຸດແບບຊີ້ນະ ທຳໄປເລື້ອຍໆແບບຊີ້ນະ. ຖາມວ່າມັນກໍມີແດ່ເວົ້າເນາະ ແຕ່ວ່າເຮົາກໍຊິເວົ້າພໍປະມານແບບຊີ້ນະ ພໍແບບກາງໆ ພີ່ນ້ອງ ບໍ່ຕ້ອງແບບວ່າຈິງໆຈັງໆອີ່ຫຍັງຂະໜາດນັ້ນແບບຊີ້ນະ ເພາະວ່າເຮົາເຊື່ອວ່າທຸກຄົນກະໜີຄວາມລຳບາກ ທຸກຄົນກະໜີຄວາມຍາກຈົນເນາະ. ຖ້າເກີດວ່າຜູ້ໃດບໍ່ຢາກໄດ້ຢາກມີ ຜູ້ໃດແບບບໍ່ໜີຄວາມຍາກຈົນ ກໍຄືຊິບໍ່ມາຫາເງິນຫາຫຍັງຢູ່ເມືອງໄທດອກພີ່ນ້ອງ ເຮົາຄິດແຄ່ນັ້ນເນາະ. ກໍຍ້ອນວ່າທຸກຄົນກໍຢາກໄດ້ຢາກມີ ໜີຄວາມຍາກຈົນ ທຸກຄົນກໍເປົ້າໝາຍດຽວກັນກໍຄືເງິນ. ເພາະສະນັ້ນແລ້ວເຮົາກໍໂຟກັສທີ່ເງິນເນາະ ເຮົາບໍ່ໄດ້ໂຟກັສວ່າ ການທີ່ມາຫາເງິນແລ້ວຕ້ອງແບບມາຫາເລື່ອງ ຫຼືວ່າແບບວ່າຢາກເປັນໃຫຍ່ເປັນໂຕແບບຊີ້ນະ. ເພາະວ່າງານບາງບ່ອນເນາະ ເວລາເຮົາເຂົ້າໄປໃໝ່ ເຂົາກໍຊິຮັບນ້ອງ ເຂົາກໍບາງທີກໍບາງຄົນກໍຄົນລາວຄືກັນນັ້ນແຫຼະພີ່ນ້ອງ ກໍເວົ້າບໍ່ດີ ເວົ້າຈາບໍ່ດີກັບເຮົາແບບຊີ້ນະ. ເຮົາກໍເຈີມາຫຼາຍບ່ອນຢູ່ເດ້ພີ່ນ້ອງ ແບບການທຳງານແບບຊີ້ນະ ເຮົາກໍຄິດວ່າ ເອ ເຂົາມາຫາເງິນ ຫຼືເຂົາມາຫາຫຍັງເນາະ. ອັນນີ້ກໍຄືວ່າແຫຼະ ເພາະວ່າຄົນເຮົາກະນິໄສໃຈຄໍແຕ່ລະຄົນມັນກະຊິບໍ່ຄືກັນເນາະ ເຮົາຊິໃຫ້ຄົນອື່ນຄືກັນກັບເຮົາກະເປັນໄປບໍ່ໄດ້ພີ່ນ້ອງ. ເພາະສະນັ້ນແຫຼະກະຕ້ອງທຳໃຈເນາະ ແລ້ວກະຄວາມອົດທົນນີ້ກະເປັນສິ່ງສຳຄັນເນາະ ແລ້ວກະຄວາມໃຈເຢັນພ້ອມພີ່ນ້ອງ ກະຕ້ອງເອົາມາຫຼາຍໆເດີ ມາທຳງານແບບຊີ້ຫັ້ນນະພີ່ນ້ອງ. ເຮົາເຊື່ອວ່າປະສົບການມັນເປັນສິ່ງສຳຄັນພີ່ນ້ອງ ນັ້ນແຫຼະກະເຮັດໃຫ້ເຮົາຮຽນຮູ້ຫຼາຍສິ່ງຫຼາຍຢ່າງ ການທີ່ເຮົາມາທຳງານຢູ່ທີ່ປະເທດໄທແບບຊີ້ນະ. ກະຫຼັກໆກໍຄືຄວາມອົດທົນພີ່ນ້ອງເນາະ ມັນເຮັດໃຫ້ເຮົາແບບ ໂອ້ ສຸດຍອດເລີຍພີ່ນ້ອງ ການອົດທົນແບບຊີ້ນະ. ແລ້ວກະເຮົາເຊື່ອວ່າອະນາຄົດຂ້າງໜ້າອີ່ຫຍັງເຂົ້າມາໃນຊີວິດເຮົາ ເຮົາກໍຊິແບບກ້າວຜ່ານໄປໄດ້. ຖ້າເກີດວ່າແບບເລື່ອງລາວຕ່າງໆທີ່ມັນເຂົ້າມາແບບຊີ້ນະ ເຮົາກໍຊິສາມາດແບບສູ້ກັບມັນໄດ້ແບບຊີ້ນະ ເພາະວ່າເຮົາປະສົບການເຮົາແບບວ່າໄດ້ຮຽນຮູ້ແລ້ວເດ້ ທີ່ຜ່ານມາແບບຊີ້ນະ ວ່າມັນເປັນຈັ່ງໃດ ໜັກໆເຮົາກໍເຈີມາແລ້ວແບບຊີ້ນະ ເຮົາກໍຊິເຮັດໃຫ້ເຮົາແບບວ່າແຂງແກ່ງຂຶ້ນ. ເຖິງແມ້ມັນອາດຈະແບບວ່າບໍ່ໄດ້ 100% ແຕ່ມັນກະຍັງມີພູມຄຸ້ມກັນໃຫ້ເຮັດໃຫ້ເຮົາແບບວ່າສູ້ກັບມັນໄດ້ແບບຊີ້ນະ ການທີ່ເຮົາແບບວ່າມີຄວາມອົດທົນແບບຊີ້ນະພີ່ນ້ອງເນາະ. ປະມານນັ້ນລະພີ່ນ້ອງ. ນີ້ຕອນນີ້ເຮົາກະທອດໄດ້ແລ້ວປະມານນີ້ພີ່ນ້ອງເນາະ ກະທອດໄປເລື້ອຍໆແຫຼະພີ່ນ້ອງ ຈົນກວ່າຊິເບິດ. ຕອນນີ້ກະເບິດແລ້ວໄດ໋ນີ້ ເຫຼືອແຕ່ໃນໝໍ້ຫັ້ນແຫຼະ ກະຊິເສັດສິ້ນຂອງການທຳງານ ຕຽມຂອງຍາມມື້ເຊົ້າພີ່ນ້ອງເນາະ ແລ້ວກະລໍເປີດຮ້ານ ບາດນີ້ກະຊິໄດ້ຂາຍຂອງຂາຍຫຍັງເນາະ. ກະນັ້ນແຫຼະພີ່ນ້ອງ ກະເປັນກຳລັງໃຈໃຫ້ເດີ ຫຼາຍໆຄົນຫຼາຍໆຄູ່ ກະສູ້ໆກັນໄປເນາະ. ຄົນລາວຄືກັນພີ່ນ້ອງ ເວລາເຮົາແບບວ່າມາເຮັດງານນຳກັນ ກະພະຍາຍາມແບບວ່າບອກສອນກັນນີ້ແຫຼະເນາະ ຢ່າແບບວ່າຢ້ານລື່ນຢ້ານເຫຼືອກັນຫຼາຍພີ່ນ້ອງ ຢ່າອິດສາກັນຫຼາຍເນາະ ເພາະວ່າທຸກຄົນກະໜີຄວາມລຳບາກ ທຸກຄົນກະໜີຄວາມຍາກຈົນຫັ້ນແຫຼະ ເຖິງດີ້ນລົນກັນເຂົ້າມາແບບຊີ້ນະ. ຖ້າຜູ້ໃດບໍ່ມີ ຢາກໄດ້ຢາກມີ ກະຄົງຊິບໍ່ດີ້ນລົນກັນມາດອກພີ່ນ້ອງ. ເພາະສະນັ້ນແຫຼະ ກະພະຍາຍາມແບບວ່າຄິດວ່າ ເຂົາກະລຳບາກຄືກັນກັບເຮົາ ເຂົາເຖິງແບບດີ້ນລົນເຂົ້າມາຫາເງິນຄືກັນກັບເຮົາແບບຊີ້ນະເນາະ. ຄລິບນີ້ກະປະມານນີ້ ຂອບຄຸນພີ່ນ້ອງຫຼາຍໆເດີ ທີ່ເຂົ້າມາຕິດຕາມຮັບຊົມ ຝາກກົດຕິດຕາມແດ່ເດີ. ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ກະໄປແລ້ວ ສະບາຍດີ ສະຫວັດດີຄັບຜົມ.